ລິບນີ້ຈະມາສອນວິທີການໃສ່ເລກໜ້າສະເພາະບາງໜ້າໃນງານຂອງເຮົາ. ສົມມຸດວ່າເຮົາບໍ່ຢາກໃສ່ເລກໜ້າໃນສ່ວນຂອງໜ້າປົກ ແລະ ສາລະບານ, ເຮົາຈະເລີ່ມໃສ່ເລກໜ້າໃນສ່ວນຂອງເນື້ອຫາ ໃຫ້ຂຶ້ນເລກໜ້າເປັນໜ້າໜຶ່ງ, ໜ້າຕໍ່ໄປຈາກໜ້າທີສາມເປັນເລກໜ້າສອງ ສາມ ສີ່ ຫ້າ. ວິທີການເຮັດກໍບໍ່ຍາກເລີຍ. ຂັ້ນຕອນແລກ ເພື່ອນໆຈະຕ້ອງແຍກໜ້າເນື້ອຫາອອກຈາກສອງໜ້ານີ້ກ່ອນ. ນຳເມົາສ໌ມາຄລິກໃສ່ໜ້າທີສອງ, ຈາກນັ້ນກົດໄປທີ່ Layout, ເລືອກ Breaks, ກົດ Next Page. ເອກະສານຈະຖືກເລື່ອນລົງມາ, ໃຫ້ເພື່ອນໆຈັດເອກະສານໃຫ້ກັບມາເປັນເໝືອນເດີມກ່ອນ. ເສັດແລ້ວໃຫ້ເພື່ອນໆມາເຊັກເບິ່ງທາງດ້ານເທິງຂອງກະດາດ, ດັບເບິນຄລິກແບບນີ້. ສັງເກດເຫັນວ່າສອງໂຕນີ້ຈະເປັນ Header Section 1, ສ່ວນໜ້າທີສາມຈະເປັນ Header Section 2, ສະແດງວ່າໜ້າຂອງເນື້ອຫາມັນໄດ້ແຍກອອກຈາກໜ້າປົກ ແລະ ຄຳນຳຮຽບຮ້ອຍແລ້ວ. ຂັ້ນຕອນທີສອງ ໃຫ້ເພື່ອນໆໃສ່ເລກໜ້າ ແລະ ຍົກເລີກການລິງຂອງໜ້າ. ກົດໄປທີ່ Insert ມາທີ່ Page Number ກໍຈະມີ Top of Page ໃສ່ເລກໜ້າດ້ານເທິງ ແລະ Bottom of Page ໃສ່ເລກໜ້າດ້ານລຸ່ມ. ປົກກະຕິເອກະສານກໍຈະເລືອກເປັນ Top Page ຈະເປັນ Number 3 ຕົວນີ້ເນາະ. ເພື່ອນໆອາດຈະເຫັນບໍ່ຊັດເນາະວ່າມີເລກໜ້າແລ້ວ. ດຽວສັກຈະຂະຫຍາຍຕົວເລກໃຫ້ມັນໃຫຍ່ຂຶ້ນກ່ອນ. ເຊິ່ງວ່າໃນງານຂອງເພື່ອນໆແມ່ນສາມາດປັບຄ່າເລກໜ້າໃຫ້ມັນນ້ອຍໃຫຍ່ຕາມທີ່ເພື່ອນໆຕ້ອງການໄດ້ເລີຍ. ຕໍ່ໄປແມ່ນໃຫ້ຄຸມດຳເລກໜ້າຂອງໜ້າທີສາມ ແລະ ມາກົດທີ່ Link to Previous. ໜ້າທີ່ຂອງຕົວນີ້ແມ່ນຈະຍົກເລີກການລິງກັບໜ້າກ່ອນໜ້າຂອງມັນ ກ່ຽວກັບເລກໜ້າກະດາດ. ຂັ້ນຕອນສຸດທ້າຍແມ່ນໃຫ້ປ່ຽນເລກໜ້າ ແລະ ລົບໜ້າທີ່ເຮົາບໍ່ຕ້ອງການ. ໃນໜ້າຂອງເນື້ອຫາເຮົາຈະປັບເປັນເລກໜຶ່ງ, ກົດໄປທີ່ໜ້າທີສາມ ແລ້ວກົດ Insert, ຈາກນັ້ນກົດໄປທີ່ Page Number ແລ້ວເລືອກ Format Page Number, ກົດໄປທີ່ Start At. ເຊິ່ງເຮົາຈະເລີ່ມໜ້າທີສາມເປັນໜ້າທີໜຶ່ງ, ເຮົາກໍປ່ຽນເປັນເລກໜຶ່ງ, ຈາກນັ້ນກົດໂອເຄ. ແລ້ວຕໍ່ມາໜ້າກ່ອນໜ້ານີ້ເຮົາຈະບໍ່ໃສ່ເລກໜ້າ, ເຮົາກໍຄຸມເລກໜ້າຂອງໜ້າແລກຂອງ Header Section 1, ເຮົາຈະລົບເລກໜ້າສອງຕົວນີ້ອອກເນາະ, ມາກົດທີ່ Insert ເລືອກ Page Number ແລ້ວເລືອກຕົວສຸດທ້າຍ Remove Page Numbers. ເລກໜ້າຂອງທັງສອງໜ້າກໍຈະບໍ່ມີແລ້ວ. ເລກໜ້າໜຶ່ງກໍຈະເລີ່ມນັບຕັ້ງແຕ່ໜ້າຂອງເນື້ອຫາເປັນຕົ້ນໄປ. ກົດໄປທີ່ໜ້າເນື້ອຫາ, ກົດ Breaks ແລ້ວເລືອກ Page. ໜ້າປົກ ແລະ ໜ້າສາລະບານຈະບໍ່ມີເລກໜ້າ, ສ່ວນໜ້າເນື້ອຫາຈະເລີ່ມຈາກເລກໜ້າທີໜຶ່ງ ແລະ ໜ້າຕໍ່ໄປແມ່ນຈະຂຶ້ນເປັນເລກໜ້າທີສອງ. Later. ວິທີນີ້ມີປະໂຫຍດຫຼາຍໃນການຈັດເອກະສານຂອງເຮົາ. ເພື່ອນໆກໍຢ່າລືມນຳວິທີນີ້ໄປໃຊ້ງານກັນໄດ້. ຖ້າຫາກມີຂໍ້ສົງໄສ ຫຼື ມີຫຍັງເພີ່ມເຕີມ, ກໍສາມາດຄອມເມັນໃຕ້ຄລິບເພື່ອສອບຖາມ ແລະ ແລກປ່ຽນຄວາມຮູ້ກັນ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.